ສະບາຍດີອ້າຍທິດ. ສະບາຍດີ. ມື້ນີ້ຮູ້ສຶກແນວໃດ? ກໍດີໃຈແລ້ວ ດີໃຈ. ຈະເອົາຟືນເນາະ. ໄດ້ຫຼາຍບໍ່ຟືນ? ໄດ້ພໍປະມານນັ້ນລະ ຈະພະຍາຍາມໃຫ້ໄດ້ຫຼາຍກວ່ານີ້. ຮ້ອນເນາະມື້ນີ້. ກໍໄດ້ກິນນ້ຳແລ້ວບໍ່? ແລ້ວ ນ້ຳ ບໍ່ມີຟືນດັງແລ້ວ ກໍຕອນນັ້ນກໍຖືວ່າອອກກຳລັງກາຍ ທົດລອງສຸຂະພາບ ລອງແຂງແຮງ. ໂອ້ຍ ເຊົາເມື່ອຍກ່ອນພີ່ນ້ອງ. ສະບາຍດີປີໃໝ່. ສະບາຍດີປີໃໝ່ຢູ່ອັນນ່າ ໄຮ່ຢູ່ເລົາພີ້ແຫຼະ ໄຮ່ຢູ່ສວນເນາະ. ນີ້ກໍຍັງ ເຂົາເຈົ້າກໍຍັງຫຼິ້ນຢູ່ປີໃໝ່ ແຕ່ວ່າໄປສວນເຂົາ ດຳ ລຸງດຳອະ ດຳ. ໂອເຄ ດີໃຈຫຼາຍເດີພີ່ນ້ອງ. ມື້ໜ້າຊິເຮັດອັນດີໆໃຫ້ທ່ານເບິ່ງວ່າເປັນຈັ່ງໃດນະ. ຈັກໜ້ອຍຖ່າຍພາບຕື່ມໃຫ້ເບິ່ງວ່າເປັນຈັ່ງໃດ. ມາເດີພີ່ນ້ອງ ກິນເຂົ້າເດີ. ລາບເນາະ. ອົບໜູ ອົບໜູເດີ. ກິນເຂົ້າເດີ ກິນເຂົ້າ ກິນເຂົ້າ ກິນເຂົ້າສາມັກຄີ ຕັດຟືນ ເມື່ອຍ ກິນລາບເດີພີ່ນ້ອງ. ນີ້ພີ່ນ້ອງ ໂອ້ ລາບກໍຍັງເຫຼືອຢູ່ໜ້ອຍໜຶ່ງ ແຊບ ແຊບຫຼາຍ ແລ້ວກໍໜູ ໜູກໍຍັງ ຍັງໜ້ອຍດຽວ ແຊບຫຼາຍ ແຊບຫຼາຍ. ອັນນີ້ກໍຫອຍຍັງຫຼາຍ ຫອຍ. ແລ້ວກໍຂອບໃຈເດີທີ່ຕິດຕາມ ແລ້ວກໍໂອກາດໜ້ານະ ວ່າຈະເຮັດຄລິບໃໝ່ໆເນາະ ໃຫ້ທ່ານເບິ່ງຕື່ມເນາະ. ສຳລັບມື້ນີ້ກໍຂອບໃຈເດີ ບາຍບາຍ.